ສະບາຍດີ ຕາມ ບຸນເຮືອງ ວິໄຊ ຫຼືວ່າຮູ້ຈັກກັນດີໃນນາງເນາະ ໃນຮູບເງົາເລື່ອງຈົນກວ່າຟ້າຈະສົດໃສ. ເຊິ່ງວ່າປັດຈຸບັນແມ່ນສຶກສາຢູ່ມະຫາວິທະຍາໄລແຫ່ງຊາດເນາະ ຄະນະອັກສອນສາດ ພາກວິຊາສື່ສານມວນຊົນ ປີທີ 4 ຫຼືວ່າປີສຸດທ້າຍແລ້ວ. ເຊິ່ງວ່າມົນເອງກະຮູ້ສຶກດີໃຈເນາະ ທີ່ວ່າໄດ້ຮັບໂອກາດໃນການເຂົ້າມາສະແດງໃນຮູບເງົາເລື່ອງຈົນກວ່າຟ້າຈະສົດໃສ. ເຊິ່ງວ່າໃນນັ້ນກະໄດ້ສະແດງເປັນຕົວລະຄອນນາງ ເຊິ່ງວ່າເປັນຕົວລະຄອນຫຼັກໃນເລື່ອງ. ຕັ້ງແຕ່ທຳອິດເລີຍທີ່ໄດ້ອ່ານບົດ ມົນຮູ້ສຶກມັກທາງດ້ານເນື້ອເລື່ອງ ໂຄງເລື່ອງຕ່າງໆຂອງຮູບເງົາເລື່ອງນີ້. ເປັນອີກຕົວລະຄອນໜຶ່ງທີ່ຢາກຈະເປັນກຳລັງໃຈໃຫ້ກັບຄົນທີ່ສູ້ຊີວິດ ເພາະວ່າເປັນຍິງສາວຄົນໜຶ່ງທີ່ມາຈາກຊົນນະບົດ ແລ້ວເຂົ້າມາຢູ່ໃນເມືອງ ເພື່ອຈະເຮັດຕາມຄວາມຝັນຂອງຕົວເອງນຳ ເພື່ອຄອບຄົວ ເພື່ອຫາເງິນ ເພື່ອຫຍັງຕ່າງໆ. ຖ້າຖາມເຖິງຄວາມຍາກງ່າຍຂອງຕົວລະຄອນເລື່ອງນີ້ເນາະ ໃນການຮັບເປັນຄາແຣັກເຕີຂອງນາງ ກະຮູ້ສຶກວ່າມັນຄ່ອນຂ້າງຈະຍາກໄປອີກລະດັບໜຶ່ງ ຖ້າທຽບໃສ່ທີ່ເຮົາເຄີຍເຮັດໃນຜ່ານມາ ເນື່ອງຈາກວ່າຕົວລະຄອນຂອງນາງຈະມີເປັນຫຼາກຫຼາຍຄາແຣັກເຕີຢູ່ໃນນັ້ນ ເຊິ່ງວ່າຕອນທຳອິດເນາະ ແມ່ນຢູ່ວ່າມັນເປັນຄາແຣັກເຕີທີ່ວ່າຄ້າຍໆຄືກັບມົນເອງ ໃນການສຶກສາຢູ່ມະຫາວິທະຍາໄລຢູ່ ແຕ່ວ່າມັນຈະມີອີກຂັ້ນໜຶ່ງ ອີກສະເຕັບໜຶ່ງ ກໍຄືຈົບຈາກມະຫາວິທະຍາໄລແລ້ວກ້າວເຂົ້າສູ່ການເຮັດວຽກ ເຊິ່ງຕົວນັ້ນມັນກໍຈະໄດ້ສະແດງໃຫ້ເປັນຜູ້ໃຫຍ່ຫຼາຍຂຶ້ນ. ແລ້ວບໍ່ພໍສ່ຳນັ້ນເນາະ ມັນຍັງມີເປັນຄວາມກົດດັນຕ່າງໆ ເຊິ່ງວ່າຕົວລະຄອນຂອງນາງເອງຈະໄດ້ຮັບທັງຄວາມກົດດັນ ອີກຢ່າງໜຶ່ງກໍຄືຄວາມຮັບຜິດຊອບທາງດ້ານຄອບຄົວ ແບບນີ້ຈະເຮັດໃຫ້ທັງເລື່ອງລາວຕ່າງໆເນາະ ບໍ່ວ່າຈະເປັນທັງຄວາມຮັກແດ່ ແລ້ວກະສັງຄົມ ຄວາມກົດດັນຕ່າງໆ ມາຖາໂຖມໃສ່ຕົວລະຄອນຂອງນາງ ເຮັດໃຫ້ມັນເກີດຄວາມກົດດັນ ເຊິ່ງໃນນັ້ນມັນກໍອາດຈະຍາກທາງດ້ານການສື່ອາລົມອອກມາ ເພາະວ່າບາງຊີນ ບາງສາກ ເຮົາກະອາດຈະບໍ່ເຄີຍພົບພໍ້ໃນໂຕຂອງເຮົາເອງ ແລະ ເຮົາຈະບໍ່ຮູ້ໃນແບບ ຫຼືວ່າວິທີການທີ່ຈະສື່ອາລົມອອກໄປ. ແຕ່ວ່າມັນກະດີ ເພາະວ່າເຮົາມີທີມງານ ເພາະວ່າທີມງານເຮັດວຽກກັນໜ້າຮັກກັນອີ່ຫຼີ ຄອຍຊ່ວຍເຫຼືອ ແລ້ວກະຄອຍຊັບພອດທຸກຢ່າງເລີຍ ແລ້ວກະທາງຜູ້ກຳກັບຂອງເຮົາເອງກະຄອຍບິວ ແລ້ວກະຄອຍບອກ ຄອຍທຸກຢ່າງເລີຍວ່າຈະຕ້ອງເຮັດແນວໃດ ເຊິ່ງວ່າເຮັດໃຫ້ມັນອອກມາ ສຳລັບຄວາມໃນນ້ຳສ່ວນໂຕກໍຮູ້ສຶກວ່າມັນອອກມາຄ່ອນຂ້າງດີ ແລ້ວກະຄ່ອນຂ້າງຈະສົມບູນ ບໍ່ວ່າຈະເປັນທັງພາບ, ສຽງ ແລ້ວກະເນື້ອໃນຂອງເລື່ອງນີ້. ໂດຍສຳລັບຜົນງານປັດຈຸບັນເນາະ ມົນເອງກະຈະມີເປັນຄລິບວິດີໂອ ຫຼືວ່າເປັນການຈັດລາຍການຫຍັງຕ່າງໆ ກະໂພສລົງທາງເຟສບຸກສ່ວນຕົວຂອງມົນເອງ ກະສາມາດໄປຕິດຕາມກັນໄດ້ເນາະ ທາງເຟສບຸກນີ້ເລີຍ ຕາມ ບຸນເຮືອງ ມີໄຊ. ແລ້ວໃນຕໍ່ໜ້າເນາະ ໄດ້ໂອ້ລົມກັນແລ້ວວ່າຢາກຈະມີເປັນໂປຣເຈັກກ່ຽວກັບເປັນຮູບເງົາຄືເກົ່າ ແຕ່ວ່າໂຕນີ້ຈະເປັນຮູບເງົາກ່ຽວກັບເປັນສາວລາວບ່າວອິນເດຍບໍ ຫຼືອາດຈະເປັນມົນຮັກບ່າວອິນເດຍແບບນີ້. ກໍລອງຕິດຕາມກັນເບິ່ງວ່າຮູບເງົາເລື່ອງນີ້ມັນຈະເກີດຂຶ້ນບໍ່ ຫຼືວ່າຈະເປັນເລື່ອງລາວແນວໃດ. ເຈົ້າສົ່ງຂ້ອຍສ່ຳນີ້ກໍພໍລະ ຂ້ອຍຊິໄດ້ຂຶ້ນລົດແລ້ວ. ຂອບໃຈເດີ. ເຈົ້າມາຄົນດຽວບໍ? ມາຄົນດຽວ. ແຟນເຈົ້າໄປໃສ? ຂ້ອຍຍັງບໍ່ມີແຟນເທື່ອດອກ. ຊັ້ນຂ້ອຍຂໍລົມເຈົ້າໄດ້ບໍ່? ຂ້ອຍຫຼົງມັກເຈົ້າແລ້ວ. ໂອເຄ ຕົກລົງ. ຂ້ອຍກໍສົນໃຈເຈົ້າຄືກັນ. ແລະສຸດທ້າຍ ມົນເອງກໍຢາກຈະຝາກຜົນງານຮູບເງົາເລື່ອງຈົນກວ່າຟ້າຈະສົດໃສເນາະ ຈະສົດໃສ ຫຼືວ່າຈະເປັນເລື່ອງລາວແນວໃດນັ້ນ ຢ່າລືມຕິດຕາມກັນທາງເຟສບຸກແຟນເພຈຂອງພວກເຮົາ SPV Media ຫຼືວ່າຈະເປັນທາງເຟສບຸກ ກໍສາມາດກົດຊັບສະໄຄຣບ໌ກັນໄດ້ ກົດໄລ ກົດແຊທາງຄລິບຂອງພວກເຮົາ ຖ້າມັນອອກມາແລ້ວ ເພື່ອເປັນກຳລັງໃຈໃຫ້ທາງທີມງານຂອງພວກເຮົາໃນການສ້າງວິດີໂອຕໍ່ໄປ. ຢ່າລືມຕິດຕາມຮັບຊົມກັນເດີ ຈົນກວ່າຟ້າຈະສົດໃສ. ຂໍຂອບໃຈ.